ມື້ນີ້ເນາະ ຂ້ອຍຊິບໍ່ເຊື່ອໃຈຜູ້ຊາຍແລ້ວບັດນີ້ຫັ້ນ. ດຽວນີ້ຂ້ອຍຊິບໍ່ເຊື່ອໃຈຜູ້ຊາຍແລ້ວບັດນີ້ຫັ້ນ. ຄືຜູ້ບ່າວຂ້ອຍເວົ້າເນາະ ຜູ້ບ່າວຂ້ອຍເວົ້າ ຢາກເຈີຕົວຈິງຢູ່ເດ້ເກ ຄືຊິງາມ ຄືຊິໃຫຍ່ ຄືຊິຍາວ ລາວເວົ້າຂ້ອຍ ຜູ້ບ່າວຂ້ອຍເວົ້າ ຜູ້ບ່າວເມືອງຄົງ ຜູ້ບ່າວຂ້ອຍຊື່ນ້ອຍ ລາວເວົ້າແນວນີ້. ບັດນີ້ໃຫ້ຂ້ອຍໄປຫຼິ້ນນຳ ຂ້ອຍກໍໄປເນາະ ຫາຜູ້ບ່າວຂ້ອຍ. ນີ້ບັດຮອດເຮືອນ ລາວເວົ້າເຈີຕົວຈິງ ບັດຮອດເຮືອນລາວຫັ້ນ ຊວນຂ້ອຍໄປ ຢາກຊວນຂ້ອຍໄປຫັ້ນໄປນີ້ ລາວກໍມັກແລ້ວເນາະ ເຫັນຕົວຈິງຂ້ອຍງາມ ລາວວ່າ ທັງເປັນຄົນດັງ ແລ້ວກໍທັງງາມ ລາວເວົ້າ ຜູ້ບ່າວຂ້ອຍຢູ່ເມືອງຄົງເວົ້າ ຊື່ນ້ອຍ ຜູ້ບ່າວຂ້ອຍ. ບັດນີ້ຫັ້ນ ຫາຫຼາຍຊວນຂ້ອຍໄປເນາະ ຂ້ອຍກິນເບຍບໍ່ໝົດພໍລ້າງເນາະ ຢາກຊວນຂ້ອຍໄປແລ້ວ ຜູ້ບ່າວຫະ ຢາກຊວນຂ້ອຍໄປ ທີ່ແທ້ກະຢາກນອນນຳຂ້ອຍ ຊວນຂ້ອຍໄປ ໄປນະ ໃຊ່ຈະວ່າຊິໄປຫາໜໍ່ໄມ້ຢູ່ໄຮ່ ຈະໜ້ອຍ ຄັນບໍ່ຫາໜໍ່ໄມ້ ຫາດອກກະຈຽວ ລາວວ່າ ຄັນບໍ່ຫາດອກກະຈຽວ ເລາະຈັບກົບແຖວກະແທນາ ລາວເວົ້າ ຊັ້ນກໍບໍ່ເລາະຂຸດກະປູ ລາວເວົ້າ. ຂ້ອຍກໍໄປເນາະ ຂ້ອຍບໍ່ຮູ້ວ່າລາວຢາກນອນນຳຂ້ອຍ. ບັດຮອດຖຽງນາແລ້ວບໍ່ມີໃຜເນາະ ຂ້ອຍກໍຂຶ້ນຖຽງນາເນາະ ຂຶ້ນນັ່ງຢູ່ຫັ້ນ. ພໍ່ແມ່ລາວກໍບໍ່ໄດ້ຢູ່ຖຽງນາ ຢູ່ບ້ານ ພໍ່ແມ່ຜູ້ບ່າວຂ້ອຍ. ບັດນີ້ຂ້ອຍຂຶ້ນນັ່ງຖຽງນາແລ້ວ ເດິກໆໄປ ຊິຄ່ຳໆແຫຼະ ຂ້ອຍວ່າເມືອນະ ຂ້ອຍວ່າຊິຢູ່ອີ່ສັງ ສອງຕໍ່ສອງ ຂ້ອຍບອກຜູ້ບ່າວຂ້ອຍ ຊິເມືອເຮັດສັງ ລາວວ່າ ຖ້າໃຫ້ຄ່ຳກ່ອນ ລາວເວົ້າ ຄັນຊິນອນນຳກັນກໍຢ້ານເຂົາເຫັນ ມັນເວົ້າ. ເອົ້າ ຂ້ອຍວ່າແນວນັ້ນເນາະເຈົ້າ ຂ້ອຍວ່າ ຄິດແຕ່ຢາກເຮັດຫຍັງກັນບໍ ຂ້ອຍວ່າ ເຈົ້າຊິບໍ່ຢາກໄປຂໍຂ້ອຍຈັກດີ້ບໍ ຂ້ອຍເວົ້າ. ຫ້ວຍ ລາວວ່າຄົນເຮົາ ຜູ້ບ່າວຂ້ອຍເວົ້າ ນອນນຳກັນແລ້ວແຫຼະຈັ່ງໄປຂໍກັນ ຜູ້ບ່າວຂ້ອຍອີເວົ້າ ຜູ້ບ່າວເມືອງຄົງ ລາວເວົ້າແນວນີ້. ຮະ ຂ້ອຍວ່າ ບໍ່ນະ ຂ້ອຍບໍ່ໃຫ້ນອນດອກ ຂ້ອຍວ່າ. ຂ້ອຍແຮ່ງກຳລັງເປັນປະຈຳເດືອນສອງສາມມື້ ຂ້ອຍເວົ້າ ມັນຊົກທ້ອງຂ້ອຍ ຜູ້ບ່າວຂ້ອຍ ມັນຍັງນອນນຳ ພໍດີຂ້ອຍກໍສະຫຼົບ ບາດນີ້ ຈັ່ງມັນໄດ້ນອນນຳເທື່ອດຽວຫັ້ນ ມັນນອນນຳ ພໍດີຂ້ອຍກໍເມືອບ້ານເລີຍ ຂ້ອຍບໍ່ໄດ້ບອກພໍ່ແມ່. ບາດນີ້ຂ້ອຍຖາມແມ່ຂ້ອຍ ຂ້ອຍເວົ້ານຳແມ່ຂ້ອຍ ແມ່ ຂ້ອຍວ່າ ຜູ້ບ່າວນອນນຳຂ້ອຍ ຂ້ອຍວ່າ ເທື່ອດຽວ ຂ້ອຍເວົ້າ ມານອນຄືນນີ້ວ່າ ຂ້ອຍຊິມີລູກບໍ່? ອີແມ່ເວົ້າ ນອນນຳຜູ້ບ່າວກໍບອກຂ້ອຍ ຢ່າໃຫ້ຄົນຮູ້ຕິ ແມ່ເວົ້າ ຈະໜ້ອຍບໍ່ໄດ້ຄ່າດອງແພງ ລາວເວົ້າ ນອນກໍນອນ ຢ່າຊິເວົ້າແຮງ ລາວເວົ້າ. ຂ້ອຍບໍ່ປາກ.